ສະບາຍດີ ສະບາຍດີພີ່ນ້ອງທຸກຄົນ. ອີກວັນໜຶ່ງເນາະ ທີ່ໄດ້ມີໂອກາດ ແລະ ມີເວລາທີ່ຈະມາເປັນພະຍານ ແລະ ແບ່ງປັນ. ເມື່ອໄດ້ຮັບສິ່ງດີໆ ປະສົບການໃນສິ່ງດີໆ ກໍອົດບໍ່ໄດ້ທີ່ຈະແບ່ງປັນໃຫ້ຄົນທັງໂລກ. ເພາະເຮົາເບິ່ງໃນສະຖານະການຂອງສັງຄົມໂລກເນາະ, ບໍ່ວ່າຢູ່ໃສກໍແລ້ວແຕ່, ເຮົາເຫັນໃນຄວາມວຸ່ນວາຍ, ຄວາມສັບສົນ, ຫຼາຍສິ່ງຫຼາຍຢ່າງເກີດຂຶ້ນໃນບົນໂລກນີ້. ໃນເວລານີ້ກໍສົງຄາມ ຫຼື ບັນຫາກໍເກີດຂຶ້ນອີກແລ້ວເນາະ, ຄັ້ງທີສອງ. ຖ້າພີ່ນ້ອງເບິ່ງຕິດຕາມຂ່າວ, ພີ່ນ້ອງກໍຈະເຫັນ ບໍ່ວ່າທາງຂະເໝນ ຫຼື ທາງປະເທດໄທກໍກຳລັງມີບັນຫາເນາະ ໃນເລື່ອງການຂັດແຍ່ງກັບເລື່ອງເກົ່າໆນັ້ນແຫຼະ, ເຮົາກໍເຫັນກັນຢູ່. ແລ້ວກະໃນສະພາບການຂອງສັງຄົມໃນບ້ານເມືອງທີ່ເຮົາຢູ່ເນາະ, ບໍ່ວ່າໃນຈຸດໃດ, ເຮົາກໍເຫັນຄວາມລຳບາກ, ຄວາມຂັດສົນ ຫຼື ບັນຫາມາກມາຍເນາະ. ຈັ່ງຊັ້ນ ໃນຄ່ຳຄືນນີ້ ໃນວັນນີ້ກໍຈະແບ່ງປັນໃນສິ່ງດີໆທີ່ມີປະສົບການທີ່ໄດ້ຮັບ, ຈະເລີ່ມຈາກຄວາມຝັນກ່ອນເນາະ. ພີ່ນ້ອງສາມາດຮ່ວມໃນຄວາມຝັນກັບນິມິດ. ຖ້າພີ່ນ້ອງເຊື່ອ, ພີ່ນ້ອງກໍສາມາດແບບດ້ວຍຄວາມເຊື່ອທີ່ຮ່ວມເຂົ້າມາຮັບໄປພ້ອມໆກັນໄດ້ເນາະ. ດຽວຈະກ່າວເປັນພະຍານໜ້ອຍໜຶ່ງເນາະ ກ່ຽວກັບຄວາມຝັນ. ກໍຫຼາຍຄັ້ງກໍມີຄວາມຝັນແບບແປກໆ, ແຕ່ແປກໆນີ້ເປັນແປກໆແບບໃນທາງດີ ທາງບວກເນາະ. ກະເຊື່ອວ່າເປັນຄວາມຝັນທີ່ພະເຈົ້າປະທານໃຫ້. ດຽວຈະເລີ່ມຈາກ ຈະເລົ່າເລີຍເນາະ, ຈະບໍ່ຊັກຊ້າເລີຍ, ບໍ່ຊັກຊ້າເສຍເວລາເລີຍ. ເປັນຄວາມຝັນຈັ່ງຊີ້, ແບບກຳລັງຢູ່ໃນທ່າມກາງຊຸມຊົນມາກມາຍ, ແລ້ວກໍໃນຄວາມຝັນນີ້ ກໍຄືວ່າຕົວຂອງຂ້ານ້ອຍເອງ ແບບໄດ້ຮັບເງິນນະ, ເງິນນີ້ເປັນໃບ 105 ດອນ. ເວລາເຫັນເງິນໃບ 105 ດອນ ກໍຕົກໃຈ, ເພາະມັນເປັນເງິນທີ່ບໍ່ເຄີຍເຫັນມາກ່ອນ ແລະ ບໍ່ເຄີຍຄາດຝັນ ຫຼື ຄາດຄິດ. ເພາະວ່າ ແລ້ວກໍຄົນທີ່ເຫັນໃບ 105 ດອນກໍແບບຕື່ນ ແບບຕື່ນເຕັ້ນ ແບບຕື່ນເຕັ້ນ ແບບຕົກໃຈ ຕື່ນເຕັ້ນໃນທາງບວກຫັ້ນແຫຼະ. ເພາະວ່າໃນປະເທດອາເມລິກາ ທີ່ສະຫະລັດອາເມລິການີ້ ເຂົາ ເງິນທີ່ມີຄຸນຄ່າ ແລະ ພິມເງິນທີ່ມີຄຸນຄ່າທີ່ສຸດກໍມີແຕ່ໃບຮ້ອຍ, ແຕ່ບໍ່ມີ 100 100 200 300 ມີແຕ່ໃບຮ້ອຍແລ້ວກໍຢຸດ. ອັນນີ້ຄືລະບົບການກົດໝາຍ. ຖ້າເວົ້າເຖິງຄຸນຄ່າກໍໃບຮ້ອຍ, ໃບ 100 ດອນກໍເປັນເງິນທີ່ມີ ເງິນທີ່ສູງສຸດລະ, ມີລາຄາແພງກວ່າໝູ່ຢູ່ປະເທດອາເມລິກາ. ແຕ່ໃນຄວາມຝັນນີ້ ໄດ້ຮັບໃບ 105 ດອນ, ແລ້ວກໍບໍ່ພຽງແຕ່ໄດ້ຮັບໃບ 105 ດອນ, ແລ້ວເອົາໃບ 105 ດອນນີ້ນະ ແບບເອົາໄປຊ່ອຍ, ເອົາໄປໃຫ້ຄົນອື່ນຕໍ່, ເອົາໄປໃຫ້ຄົນອື່ນແບບ ໃນມຸມມອງຂອງການເອົາໄປຊ່ອຍເຫຼືອແຫຼະ. ແລ້ວຄົນທັງຫຼາຍທີ່ເຫັນໃບ 105 ດອນນີ້ພາກັນຕົກໃຈ ເພາະບໍ່ເຄີຍເຫັນມາກ່ອນ, ແລ້ວກໍທັງຕື່ນເຕັ້ນທັງຕົກໃຈ. ດຽວຈະເວົ້າຄວາມຝັນໄປແລ້ວຈະຕີຄວາມໝາຍຂອງຝ່າຍວິນຍານເດີ. ໂອເຄ ຫຼັງຈາກນັ້ນແລ້ວກະແບບມັນເປັນຊຸມຊົນເນາະ, ຕໍ່ມາກະຂ້ານ້ອຍເອງກະເຫັນໂຕເອງແບບເຂົ້າໄປໃນໂບດແຫ່ງໜຶ່ງ. ໂບດນັ້ນກະເປັນເໝືອນເປັນສີຂາວ ແລ້ວກໍຄົນກໍບໍ່ຫຼາຍດອກ, ແຕ່ວ່າເຫັນຢູ່ໃນໂບດນັ້ນແຫຼະ. ພໍດີເຫັນຕົວເອງນີ້ໄປຢືນຢູ່ແບບຢູ່ທາງກາງເລີຍ, ຢູ່ຕໍ່ໜ້າ ຢູ່ທາງກາງ ແບບຄືຢູ່ທຳມາດນີ້ແຫຼະ ແບບຢູ່ທາງກາງ ກໍຢືນຢູ່. ໃນເວລາຢືນຢູ່ກາງໂບດ ແລະ ມີແສງສາດເຂົ້າມາໃສ່ຫົວ ເປັນແສງແຈ້ງສາດເຂົ້າມາຕັ້ງແຕ່ເທິງຫົວໃສ່ໜ້າເລີຍ ແລະ ຄວາມຮ້ອນນີ້ເກີດຂຶ້ນຕັ້ງແຕ່ຫົວ ບ່ອນໃບໜ້າ ເທິງຫົວນີ້ ແລ້ວມັນເກີດອາຍອຸ່ນ ເກີດຄວາມຮ້ອນໄຫຼລົງມາ ໄຫຼລົງໄປຮອດຕີນເນາະ. ກະຄວາມຝັນກະບໍ່ດົນ ປະມານ 5 ນາທີ. ໜຶ່ງ ຄືໄດ້ຮັບໃບຮ້ອຍ 5 ດອນ. ເມື່ອໄດ້ຮັບແລ້ວກໍເອົາໃບຮ້ອຍ 5 ດອນຫັ້ນ ເອົາໄປຊ່ອຍ ເອົາໄປໃຫ້ຄົນອື່ນຕໍ່ ແລ້ວກໍເຫັນໂຕເອງຢືນຢູ່ຕໍ່ ຢູ່ທາງກາງໂບດ ແລ້ວກໍແສງສະຫວ່າງ ແສງແຈ້ງສາດເຂົ້າມາໃສ່ຫົວນີ້ ຮ້ອນໝົດ ຕັ້ງແຕ່ຫົວໄຫຼລົງພື້ນ ໄຫຼເບິດຕົນໂຕ ເກີດຄວາມຮ້ອນ ເກີດຄວາມອົບອຸ່ນ ແບບຄວາມຮູ້ສຶກແບບມັນມີສັນຕິສຸກ ມັນມີແບບບໍ່ຮູ້ຈັກຊິອະທິບາຍ ມັນມີຄວາມຍິນດີ ມີສັນຕິສຸກ ມີຄວາມອົບອຸ່ນ ແບບມັນມີພະລັງເນາະ. ບັດນີ້ຊິມາອະທິບາຍກ່ຽວກັບເລື່ອງໃບຮ້ອຍ 5 ດອນ. ໃນກົດໝາຍຂອງປະເທດອາເມລິກາ ເຂົາພິມເງິນມີແຕ່ໃບຮ້ອຍ. ສະນັ້ນ ໃນຄວາມໝາຍຂອງຝ່າຍວິນຍານກໍຄືວ່າ ສິ່ງທີ່ໄດ້ຮັບໃບຮ້ອຍ 5 ດອນນີ້ ກໍຄືວ່າມັນເໜືອກົດເກນ, ກົດໝາຍ ຫຼື ຄຸນຄ່າຂອງລະບົບການຂອງມະນຸດ. ມະນຸດກໍຄືທີ່ປະເທດອາເມລິກາ ເຂົາຜະລິດເງິນມີແຕ່ໃບຮ້ອຍເທົ່ານັ້ນ ລາຄາທີ່ມີຄຸນຄ່າສູງສຸດ. ແຕ່ຂ້ານ້ອຍໄດ້ຮັບໃບຮ້ອຍ 5 ດອນ ທີ່ມັນຢູ່ເໜືອໃບຮ້ອຍ ແລະ ສິ່ງທີ່ໄດ້ຮັບນັ້ນ ນີ້ແຫຼະທີ່ຄວາມໝາຍຂອງຝ່າຍວິນຍານ ສິ່ງທີ່ພະເຈົ້າເອົາໃຫ້ເຮົານີ້ນະ ມັນມີຄຸນຄ່າ ມັນມີລາຄາ ມັນມີຄວາມໝາຍຫຼາຍກວ່າໃນສິ່ງທີ່ເຮົາໄດ້ຮັບຈາກມະນຸດ. ຈັ່ງຊັ້ນ ພະເຈົ້ານີ້ ພະອົງຈະປະທານສິ່ງທີ່ດີ, ສິ່ງທີ່ລ້ຳຄ່າ, ສິ່ງທີ່ລ້ຳເລີດໃຫ້ແກ່ພວກເຮົາ. ໃນພາສາລາວເຮົາມີສາມຄຳສັບ: ດີ, ດີຫຼາຍ, ດີທີ່ສຸດ. ພະເຈົ້າຕ້ອງການຢາກປະທານສິ່ງທີ່ດີທີ່ສຸດໃຫ້ແກ່ເຮົາ. ໃນພາສາອັງກິດມີສາມຄຳສັບ: good, better, best. God want to give us the best. ພະເຈົ້າຕ້ອງການຢາກປະທານສິ່ງທີ່ລ້ຳຄ່າ, ສິ່ງທີ່ມີຄຸນຄ່າ, ສິ່ງທີ່ດີທີ່ສຸດໃຫ້ແກ່ເຮົາ. ພະເຈົ້າບໍ່ພຽງແຕ່ຢາກໃຫ້ເຮົາ, ຖ້າເວົ້າເຖິງການກິນການດື່ມ, ບໍ່ພຽງແຕ່ວ່າໄດ້ກິນແບບພຽງມັນໂອເຄ, ແຕ່ສິ່ງທີ່ພະເຈົ້າຕ້ອງການຢາກໃຫ້ເຮົາໄດ້ນະ, ໃຫ້ເຮົາແບບຍັດສັນແໜ້ນພູນລົ້ນ, ໃຫ້ເຕັມ, ໃຫ້ລົ້ນ. ອັນນີ້ຄືສິ່ງທີ່ໄດ້ຮັບຈາກພະເຈົ້າເນາະ. ສະນັ້ນ ເຊື່ອວ່າເປັນນ້ຳພະໄທຂອງພະອົງ. ໃນພະຄຳຂອງພະເຈົ້າຢູ່ໃນຢອນ, ຢູ່ໃນໂຢຮັນ ບົດທີ 3 ຂໍ້ 16 ພວກເຮົາຮູ້ດີ. ເພາະວ່າພະເຈົ້າຊົງຮັກໂລກ ຈຶ່ງໄດ້ປະທານພະບຸດອົງດຽວ. ຄວາມສົມບູນແບບ, ຄຳຕອບຂອງຊີວິດ, ສິ່ງທີ່ມະນຸດທັງໂລກທີ່ໂຫຍຫາ, ຊອກຫາຄຳຕອບ, ຊອກຫາຈຸດຢືນ, ເປົ້າໝາຍ ແລະ ອະນາຄົດນິລັນດອນ, ບໍ່ວ່າຈະເປັນຊີວິດຢູ່ໃນບົນໂລກນີ້ ຫຼື ຫຼັງຈາກຄວາມຕາຍຈາກໂລກນີ້ໄປ, ຄຳຕອບຢູ່ທີ່ພະເຢຊູນັ້ນ ຜູ້ຊົງເປັນພະເຈົ້າ, ເປັນຄຳຕອບ, ເປັນຊີວິດ, ເປັນເສັ້ນທາງນັ້ນ, ເປັນຄວາມຈິງ, ຜູ້ປະທານຊີວິດ, ຜູ້ມາໄຖ່, ມາປົດ, ມາປ່ອຍ, ຜູ້ມາເພີ່ມພູນທະວີຄູນ, ຜູ້ນຳການຢຽວຢາຮັກສາ, ຜູ້ນຳສັນຕິສຸກ, ຜູ້ນຳຄວາມຫວັງ, ຜູ້ນຳກຳລັງໃຈ, ຜູ້ປົວແປງຕົບແຕ່ງ, ຜູ້ທີ່ຊົງຊຳລະໄຖ່ເຮົາອອກຈາກເວນກຳບຶງໄຟນະລົກ. ພະເຢຊູຊົງເປັນພະເຈົ້າ. ສະນັ້ນພະອົງຢາກປະທານສິ່ງທີ່ດີເລີດ, ລ້ຳຄ່າ, ລ້ຳເລີດ, ທີ່ເຕັມແລະລົ້ນໃນຊີວິດຂອງພວກເຮົາເນາະ. ສະນັ້ນວິທີທາງຂອງພະເຈົ້າ ໃນພະຄຳເອຊາຍາເວົ້າຢ່າງຊັດເຈນ, ແມ້ແຕ່ຄວາມຄິດ ຫຼື ວິທີທາງຂອງພະເຈົ້າສູງກ່ອນເນາະ ຫຼືວ່າລ້ຳເລີດມາກກວ່າວິທີທາງ ຫຼື ຄວາມຄິດຂອງມະນຸດນະ. ຈັ່ງຊັ້ນ ໃນຈຸດນີ້ກຳລັງເວົ້າເຖິງເລື່ອງເງິນໃບ 500 ດອນນະ. ພະເຈົ້າຢາກໃຫ້ເຮົາມາກມາຍ ພີ່ນ້ອງ, ແຕ່ພວກເຮົາຈະເຊື່ອບໍ່? ເຮົາຈະຮັບເອົາບໍ່ ຫຼືວ່າເຮົາພຽງພໍແລ້ວເຮົາຢຸດແຕ່ຕົງນີ້? ຖ້າຄົນທີ່ເຊື່ອເລື່ອງການເຕັມ ແລະ ລົ້ນ, ພີ່ນ້ອງກໍຈະມີປະສົບການ. ການເຕັມລົ້ນຢູ່ທີ່ນີ້ບໍ່ໄດ້ເວົ້າເຖິງເລື່ອງວັດຖຸສິ່ງຂອງ, ແຕ່ກຳລັງເວົ້າເຖິງ, ແນ່ນອນພະເຈົ້າຢາກອວຍພອນໃນດ້ານວັດຖຸສິ່ງຂອງ, ໃນດ້ານວັດຖຸສິ່ງຂອງ, ກາຍະພາບຮ່າງກາຍ, ບໍ່ປະຕິເສດ. ແຕ່ການເຕັມລົ້ນທີ່ກຳລັງ, ສິ່ງທີ່ສຳຄັນທີ່ຈຸດເລີ່ມຕົ້ນ ຄືເປັນເລື່ອງຂອງພາຍໃນຈິດໃຈ. ເຕັມລົ້ນກັບຄວາມຮັກ, ເຕັມລົ້ນກັບສັນຕິສຸກ, ເຕັມລົ້ນດ້ວຍກຳລັງ, ເຕັມລົ້ນດ້ວຍຄວາມຫວັງເນາະ. ອັນນີ້ຄືສິ່ງທີ່ພະເຈົ້າຢາກທຳງານ, ຢາກອວຍພອນໃຫ້ແກ່ມະນຸດ. ພີ່ນ້ອງລອງເບິ່ງໃນສັງຄົມໂລກທີ່ພວກເຮົາຢູ່ປັດຈຸບັນນີ້, ເຮົາຊິຢູ່ລາວ, ຢູ່ໄທ, ຢູ່ຢູໂຣບ, ຢູ່ເມກາ, ຢູ່ສິງກະໂປ, ຢູ່ໃສ ປະເທດໃດກໍແລ້ວແຕ່, ຄວາມສັບສົນ, ຄວາມວຸ່ນວາຍ ແລະ ບັນຫາ, ຄວາມຕຶງຄຽດ, ຄວາມກົດດັນ ມັນມີມາກມາຍ ພີ່ນ້ອງ. ແຕ່ມະນຸດທີ່ຈະຢູ່ໃນຄວາມສະຫງົບສຸກ, ທີ່ຈະລ່າເລີງ, ແຈ່ມໃສ, ເບີກບານ, ມີເຫື່ອມີແຮງ, ມີເສລີພາບ, ເຮົາບໍ່ຄ່ອຍເຫັນ. ຜູ້ນີ້ກໍເສົ້າ, ຜູ້ນັ້ນກໍເສົ້າ, ຜູ້ນີ້ກໍໜ້າຫຍຸ້ງ, ຜູ້ນີ້ກໍໜ້າຫ່ຽວ, ຜູ້ນັ້ນກໍມີບັນຫາ, ໂວກໂວກເວກເວກ. ໂອ້ຍ ສະມາປິ. ສະນັ້ນ ເລື່ອງການເຕັມລົ້ນມີບໍ່ໃນພະຄຳຂອງພະເຈົ້າ? ມີ. ດຽວຈະເອົາພະຄຳພີມາສະໜັບສະໜູນ. ເຮົາເບິ່ງໄປນຳກັນໃນເພງສັນລະເສີນສະດຸດີ ບົດ 23 ເນາະ, ເຮົາຈະອ່ານຕັ້ງແຕ່ ອັນນ່າ ຈະອ່ານຂໍ້ 5 ເນາະ. ເປັນການທີ່ພະເຈົ້າຊົງລ້ຽງດູກະສັດເດວິດ. ພະຄຳພີບອກວ່າ ເພງສັນລະເສີນສະດຸດີບົດທີ 23 ຂໍ້ 5 ພະອົງຊົງລ້ຽງດູຂ້ານ້ອຍ, ພາສາລາວໂຕນີ້ຄັກຫຼາຍ, ຢ່າງອີ່ມໜຳສຳລານ ທ່າມກາງສັດຕູ. ພະອົງຊົງຕ້ອນຮັບຂ້ານ້ອຍດ້ວຍການຖອກນ້ຳມັນຫອມໃສ່ເທິງຫົວຂອງຂ້ານ້ອຍ ແລະ ຊົງໃຫ້ຈອກຂອງຂ້ານ້ອຍເຕັມລົ້ນຢູ່. ນີ້ ເຮົາໄດ້ເຫັນຄຳວ່າເຕັມລົ້ນ. ມັນບໍ່ແມ່ນພຽງແຕ່ເຮົາຈິນຕະນາການ ຫຼື ເຮົາຄິດ ຫຼື ເຮົາເພ້ອຝັນ ຫຼື ເຮົາເວົ້າທີ່ບໍ່ມີກົດເກນ ທີ່ບໍ່ມີຫຼັກການ. ຄຳສັບການເຕັມລົ້ນຢູ່ໃນພະຄຳຂອງພະເຈົ້າ. ພະເຈົ້າຖອກເທການເຈີມ, ການຫົດສົງພະພອນເໜືອຊີວິດກະສັດເດວິດຢ່າງເຕັມລົ້ນ. ພະພອນ ພະອົງກໍຈະທຳແບບດຽວກັນສຳລັບເຮົາ, ພວກເຮົາໃນຍຸກນີ້ ຖ້າເຮົາເປີດໃຈ, ຖ້າເຮົາເຊື່ອ. ພະອົງໄດ້ຖອກນ້ຳມັນຫອມ, ນ້ຳມັນຢູ່ເທິງຫົວຂ້ານ້ອຍ, ການເຈີມ, ການຫົດສົງເນາະ ແລະ ໃຫ້ຈອກຂ້ານ້ອຍເຕັມລົ້ນຢູ່. ໃນຄວາມຝັນ, ຂ້ານ້ອຍກໍເຫັນແສງສາດເຂົ້າມາບົນຫົວເດ້, ສາດເຂົ້າມາເຕັມຫົວເຕັມໜ້າ, ແດງ, ເກີດອາການຮ້ອນ, ຮ້ອນແບບ ບໍ່ແມ່ນຮ້ອນແບບເຈັບປວດ, ບໍ່ແມ່ນຮ້ອນແບບໂວຍວາຍນະ, ເປັນຮ້ອນແບບມີພະລັງ, ເປັນຮ້ອນແບບອົບອຸ່ນ ແລະ ຄວາມຮ້ອນຊຶມໄຫຼລົງໄປ ຕັ້ງແຕ່ຫົວລົງໄປຮອດຕີນທັງພື້ນເນາະ. ສັນຍະລັກນີ້ສາມາດເຖິງວ່າ ໝາຍເຖິງການຫົດສົງ ແລະ ການເຈີມເຕັມລົ້ນທີ່ມາຈາກພະເຈົ້າ ທີ່ໄດ້ຮັບ. ຂ້ານ້ອຍເຊື່ອແບບນັ້ນ, ຂ້ານ້ອຍເອົາແບບນັ້ນ, ຂ້ານ້ອຍເຊື່ອ. ເຖິງຈະເປັນຄວາມຝັນ, ຂ້ານ້ອຍກໍວ່າເປັນສິ່ງທີ່ຝັນດີ, ເຊື່ອ ແລະ ຮັບເອົາທີ່ມາຈາກພະເຈົ້າ. ພະເຈົ້າຍັງເວົ້າ, ຍັງສຳແດງຜ່ານຄວາມຝັນ, ຜ່ານນິມິດ, ຜ່ານການປາກົດການຫຼາຍສິ່ງຫຼາຍຢ່າງເນາະ. ຈັ່ງຊັ້ນ ວັນນີ້ຢາກໜູນໃຈພີ່ນ້ອງ ໃຫ້ເຮົາເປີດໃຈທີ່ຈະເຊື່ອ ແລະ ຮັບເອົາການເຕັມລົ້ນ, ການຊົງສະຖິດອັນໜາແໜ້ນຂອງພະວິນຍານບໍລິສຸດ, ພະພອນໃນສັນຕິສຸກ, ໃນຄວາມຍິນດີ, ໃນພະລັງທີ່ມັນລົ້ນຢູ່ໃນພາຍໃນນະ ພີ່ນ້ອງ. ຖ້າເຮົາບໍ່ມີ, ເຮົາກໍບໍ່ສາມາດແຈກຢາຍ ຫຼື ແບ່ງປັນຄົນອື່ນ. ບໍ່ວ່າຈະເປັນດ້ານຂອງຄວາມຄິດ, ດ້ານຈິດໃຈ, ດ້ານວິນຍານ, ດ້ານວັດຖຸສິ່ງຂອງກໍແບບດຽວກັນ. ສະນັ້ນເຮົາຕ້ອງມີ, ຖ້າເຮົາມີຫຼາຍ, ເຮົາກໍແຈກຢາຍຫຼາຍ. ສະນັ້ນເປີດໃຈທີ່ຈະເຊື່ອຮັບເອົາການເຕັມລົ້ນ ທີ່ມາຈາກພະວິນຍານ, ຮັບເອົາການເຕັມລົ້ນໃນພະຄຸນ, ໃນຄວາມຮັກ, ໃນສັນຕິສຸກ, ໃນກຳລັງ, ຮັບເອົາ ເພື່ອເຮົາຈະໄດ້ສົ່ງຕໍ່ໃນສິ່ງທີ່ເຮົາໄດ້ຮັບ. ຖ້າຂ້ານ້ອຍບໍ່ໄດ້ຝັນດີ, ຖ້າຂ້ານ້ອຍບໍ່ໄດ້ຮັບສິ່ງດີໆ, ຂ້ານ້ອຍກໍບໍ່ມີຫຍັງຈະແບ່ງປັນ, ບໍ່ມີຫຍັງຈະເວົ້າ. ແຕ່ເມື່ອໄດ້ຝັນດີໃນສິ່ງທີ່ຝັນແບບດີ, ມັນມີຄວາມໝາຍຂອງຝ່າຍວິນຍານ ແລ້ວມັນຕື່ນເຕັ້ນ ແລ້ວມັນອົດບໍ່ໄດ້, ຢາກແບ່ງປັນໃຫ້ຄົນໃນບົນໂລກນີ້. ພີ່ນ້ອງທີ່ຮັກເນາະ, ກໍບໍ່ແຕກຕ່າງກັບເງິນໃບ 5 ດອນນັ້ນແຫຼະ. ຄືສິ່ງທີ່ພະເຈົ້າທຳງານ ຫຼື ສິ່ງທີ່ພະເຈົ້າເອົາໃຫ້ນະ, ມັນເໜືອວິທີການຂອງມະນຸດ. ເງິນຢູ່ເມການີ້ ໃບ 100 ນີ້ເປັນໃບທີ່ມີຄຸນຄ່າສຸດລະ, ບໍ່ມີອີກລະ. ແຕ່ຂ້ານ້ອຍໄດ້ຮັບໃບ 105 ພີ່ນ້ອງ. ໂອ້ຍ ຮາເລ ໄດ້ເງິນໃບ 105 ນີ້ກໍຍັງມ່ວນໃນຈິດໃຈ, ໃນຄວາມຝັນເອງກໍຍັງຕົກໃຈ. ມັນມີມາໃບ 105 ບໍ່ເຄີຍເຫັນ. ເມື່ອໄດ້ຮັບແລ້ວກໍຕື່ນເຕັ້ນ ແລ້ວກໍເທິງຕົກໃຈ ເທິງຕື່ນເຕັ້ນ. ເວລາເຮົາໄດ້ມີປະສົບການກັບພະເຈົ້າ, ເວລາເຮົາໄດ້ຮັບການເຕັມລົ້ນໃນສິ່ງໃໝ່ໆນີ້, ເຮົາທັງຕົກໃຈ ແລ້ວເຮົາກໍເທິງຕື່ນເຕັ້ນ, ເພາະເຮົາບໍ່ເຄີຍພົບ ບໍ່ເຄີຍພໍ້ມາກ່ອນ. ບໍ່ແຕກຕ່າງທີ່ພີ່ນ້ອງພົບກັບພະເຈົ້າ, ພົບກັບພະເຢຊູ, ພົບກັບພະວິນຍານບໍລິສຸດ ເຕັມລົ້ນຄັ້ງແລກ. ມີຄວາມຮູ້ສຶກຈັ່ງໃດ? ເທິງຕື່ນເຕັ້ນ, ບາງຄົນກໍກິນບໍ່ໄດ້, ບາງຄົນກໍນອນບໍ່ໄດ້ເນາະ, ມັນມີເຫື່ອມີແຮງ. ຂ້ານ້ອຍນີ້ສອງຄືນພຸ້ນ. ຄັນເວົ້າລະໂພດເນາະ, ໂອ້ ບໍ່ຖືກກັບຜູ້ໃດບໍ່ຮູ້ເດ້ນະ. ພະຄຳພີວ່າ ລອງມາຊີມເບິ່ງດູ ວ່າພະເຈົ້ານີ້ດີຂະໜາດໃດ. ມາເບິ່ງນະ, ຜູ້ໃດໄດ້ຊີມ ໄດ້ກິນ ໄດ້ດື່ມ ກໍຄືໄດ້ປະສົບການກັບພະອົງ ແລ້ວພີ່ນ້ອງຈະຮັກພະອົງນະ, ພີ່ນ້ອງຈະຕິດ ເພາະມີແຕ່ຄວາມຍິນດີ ມີແຕ່ຄວາມຕື່ນເຕັ້ນນະ. ເພາະການເຊື່ອຖືໃນພະເຢຊູຄຣິດນີ້ ເຮົາກໍຮູ້ຢູ່ວ່າບໍ່ແມ່ນການເຊື່ອຖືແບບສາສະໜາຕ່າງໆ, ຄຣິສຕຽນກໍບໍ່ແມ່ນສາສະໜາອີກ, ແຕ່ເປັນການໃຊ້ສິດ, ເປັນຄວາມຜູກພັນເຍື່ອໃຍລະຫວ່າງມະນຸດກັບພະເຈົ້າຜູ້ສ້າງເຮົາເນາະ. ຂອບຄຸນພະເຢຊູ. ແຕ່ວ່າກະບໍ່ຮູ້ສຳລັບຄຣິສຕຽນຄົນອື່ນ ຫຼື ຜູ້ອື່ນ, ການມີຄວາມເຊື່ອໃນຮູບແບບໃດກໍບໍ່ຮູ້, ແຕ່ສຳລັບຂ້ານ້ອຍນະ, ຂ້ານ້ອຍລະມ່ວນ, ຂ້ານ້ອຍລະຊື່ນ, ຂ້ານ້ອຍລະຕື່ນເຕັ້ນເນາະ, ມັນຮ້ອນມັນຮົນຢູ່ບໍ່ໄດ້, ຢາກແບ່ງປັນ. ພໍໄດ້ຮັບໃນສິ່ງນີ້ໄດ້ກໍອົດບໍ່ໄດ້. ເພາະເບິ່ງຂ່າວ ຫຼື ເບິ່ງອັນນັ້ນເບິ່ງອັນນີ້ ກໍມີແຕ່ບໍ່ເປັນຕາເລື່ອງ. ມີຕົວໜຶ່ງເນາະ, ເບິ່ງ ທີ່ຈິງບໍ່ໄດ້ຕິດຕາມເລື່ອງການເມືອງນະ, ບາງເທື່ອເຮົາໃຊ້ເຟສບຸກນີ້ ບາງເທື່ອປຶບຂຶ້ນມາ ມີແຕ່ເວົ້າໃສ່ກັນ ໂຈມຕີກັນ ດ່າກັນ ຮ້າຍກັນ ບໍ່ມີຮອຍຍິ້ມເລີຍ ເຫັນບໍ່? ມີແຕ່ບັນຫາ. ພວກນັກທຸລະກິດຄືກັນ ແຂ່ງຂັນ ແຂ່ງດີກັນ ແບຣນເນມ ສາຂາຂ້ອຍດີກວ່າສາຂາເຈົ້າ ອີ່ຫຍັງຫຼາຍແນວແຫຼະ ເລື່ອງການ ເລື່ອງເຊີວິສ ແຂ່ງຂັນກັນ ຜິດຖຽງກັນ ຕໍ່ວ່າກັນ. ບາງຄົນກະເຄັ່ງໃນເລື່ອງສາສະໜາ ເຄັ່ງກະອຸກອັ່ງ. ພີ່ນ້ອງເຫັນບໍ່? ມີຜູ້ໜຶ່ງຫັ້ນ ຢູ່ໄທຫັ້ນ ຢູ່ປະເທດໄທຫັ້ນ ມີຜູ້ໜຶ່ງ ຊົງຜົມແບບດຽວເຂົາໃນນີ້ແຫຼະ. ເພິ່ນຫັ້ນມີແຕ່ຮ້າຍເດ້ ເພິ່ນຫັ້ນ ຈັກແມ່ນອີ່ຫຍັງ ເວົ້າກໍບໍ່ເປັນຕາຟັງ ເວົ້າແບບຄຳຫຍາບໆນະ ຄຳບໍ່ສຸພາບ. ມີ ປານນັ້ນຄົນກໍຫຼັບຫູຫຼັບຕາ. ໂອ້ຍ ມັນບໍ່ວ່າໃນດ້ານໃດເນາະ. ຈັ່ງຊັ້ນ ເມື່ອເຮົາໄດ້ພົບກັບພະເຈົ້ານີ້ນະພີ່ນ້ອງ, ຖ້າເຮົາເຊື່ອ ແລະ ເຮົາໄວ້ວາງໃຈ ແລະ ເຮົາເປີດໃຈ, ເຮົາເຫັນການທຳງານຂອງພະເຈົ້າຢູ່ໃນເຮົາ, ການປ່ຽນແປງຄ່ອຍດີຂຶ້ນ ດີຂຶ້ນ ມີກຳລັງ. ວັນນີ້ອາດຈະມີຄວາມຍິນດີຂະໜາດນີ້, ເມື່ອເຮົາຍອມ ເມື່ອເຮົາຫິວກະຫາຍ ເພີ່ມຂຶ້ນ, ຄວາມຮັກເພີ່ມຂຶ້ນ, ສັນຕິສຸກເພີ່ມຂຶ້ນ, ກຳລັງເພີ່ມຂຶ້ນ, ມັນເພີ່ມຂຶ້ນ ເພີ່ມຂຶ້ນ. ເຮົາຕ້ອງເຊື່ອເລື່ອງການເຕັມລົ້ນເດ້ພີ່ນ້ອງ. ຖ້າຜູ້ໃດບໍ່ເຄີຍອະທິຖານ ເອົາໄປອະທິຖານເດີ. ເຊື່ອ ພີ່ນ້ອງ ເອົາງ່າຍໆ ແບບອະທິຖານກັບພະເຈົ້າ, ລູກເຊື່ອ ລູກຮັບເອົາການເຕັມລົ້ນກັບພະວິນຍານ, ການເຕັມລົ້ນກັບສັນຕິສຸກ, ກັບຄວາມຮັກ, ກັບພະພອນ, ກັບຄວາມຍິນດີ. ຮັບເອົາ, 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 ເຊື່ອແລະຮັບເອົາ. ພະເຈົ້າອວຍພອນເດວິດ, ຫົດສົງເຈິມເດວິດ, ເຮັດໃຫ້ຈອກຂອງເດວິດ ຄືຊີວິດຂອງກະສັດເດວິດ ເຕັມລົ້ນຢູ່ນະ ພີ່ນ້ອງທີ່ຮັກ. ສະນັ້ນເຮົາສາມາດທີ່ຈະໄດ້ຮັບການເຕັມລົ້ນແບບກະສັດເດວິດໄດ້, ແຕ່ບໍ່ໄດ້ໝາຍວ່າເຮົາຊິໄປເປັນກະສັດໄດ້. ແຕ່ຄວາມໝາຍຢູ່ທີ່ນີ້ກໍຄືວ່າ ເວົ້າເຖິງສັນຕິສຸກ, ເວົ້າເຖິງກຳລັງ, ເວົ້າເຖິງຄວາມຍິນດີ, ເວົ້າເຖິງຄວາມສະຫງົບສຸກ, ການພັກຜ່ອນຢູ່ໃນພາຍໃນ. ເອເມນ. ຂອບຄຸນພະເຈົ້າເນາະ. ຂ້ານ້ອຍຝັນງ່າຍໆ, ຝັນສອງຢ່າງ, ແລະແຕ່ລະຢ່າງນີ້ກໍແບບ ໂອ້ຍ ແບບມັນຮ້ອນຢູ່ໃນພາຍໃນ, ແລ້ວມັນກໍຕື່ນເຕັ້ນດີໃຈ ຢາກເວົ້າໃຫ້ພີ່ນ້ອງຟັງ. ເວລາໄດ້ຮັບສິ່ງດີໆນີ້ ບໍ່ຢາກເກັບໄວ້ເດ້, ບໍ່ຢາກເກັບໄວ້ສຳລັບຜູ້ດຽວ, ຢາກແບ່ງປັນອອກໄປ, ແບ່ງປັນອອກໄປ, ແບ່ງປັນອອກໄປ. ເພາະຫຍັງ? ຄົນມາກມາຍໃນບົນໂລກນີ້ ອັນນີ້ກໍມີບັນຫາ, ອັນນັ້ນກໍມີບັນຫາ, ໂອ້ຍ ຮ້ອຍແປດພັນບັນຫານະ. ມັນເອົາໄປມານະ ເບິ່ງຂ່າວ ຫຼື ອັນໃດກໍ ມັນບໍ່ມີອັນໃດຊື່ນບານໃນຈິດໃຈ, ເພາະສິ່ງເຫຼົ່ານັ້ນນະ ບໍ່ໄດ້ມາຈາກພະເຈົ້າ, ບໍ່ໄດ້ມາຈາກພະວິນຍານບໍລິສຸດ. ອັນນີ້ແຫຼະທີ່ເຮົາສາມາດວັດແທກໄດ້ວ່າ ສິ່ງໃດທີ່ມາຈາກພະເຈົ້າ, ສິ່ງໃດທີ່ມາຈາກພະວິນຍານບໍລິສຸດ. ສິ່ງທີ່ມາຈາກພະວິນຍານບໍລິສຸດ, ສິ່ງທີ່ມາຈາກພະເຈົ້ານີ້ ມີແຕ່ສິ່ງດີໆ ເພີ່ມພູນທະວີຄູນຂຶ້ນ. ສິ່ງທີ່ມາຈາກເນື້ອໜັງ, ສິ່ງມາຈາກວິນຍານຊົ່ວຜີຮ້າຍນີ້ ມັນມີແຕ່ລົບ, ຫຼຸດລົງ, ຫຼຸດລົງ. ສັນຕິສຸກທີ່ມາຈາກພະເຈົ້າ, ມາຈາກພະວິນຍານ, ຄວາມຮັກ, ສັນຕິສຸກ, ຄວາມຊື່ນຊົມຍິນດີ. ກາລາເຕຍບົດທີ 5 ຂໍ້ 22. ຜົນຂອງພະວິນຍານເລີ່ມຈາກຄວາມຮັກ, ສັນຕິສຸກ, ຄວາມຊື່ນຊົມຍິນດີ, ໄລ່ໄປເລີຍ. ຄວາມອົດທົນດົນນານ ຫຼື ຄວາມອົດກັ້ນໄວ້ນານ, ຄວາມດີ, ຄວາມປານີ, ຄວາມສັດຊື່, ຄວາມສຸພາບອ່ອນຫວານ ແລະ ການຮູ້ຈັກບັງຄັບຕົນ. ຜົນຂອງພະວິນຍານລົ້ນສຳລັບຄົນທີ່ຍອມຕໍ່ພະວິນຍານບໍລິສຸດ. ກາລາເຕຍບົດທີ 5 ຂໍ້ 16 ຈົ່ງຍອມໃຫ້ພະວິນຍານຊົງນຳ ເພື່ອເຮົາຈະບໍ່ເຮັດຕາມກິເລດຕັນຫາຂອງຮ່າງກາຍ. ແລະ ເມື່ອເຮົາຍອມຕໍ່ພະວິນຍານບໍລິສຸດ, ເມື່ອເຮົາເຊື່ອ, ເຮົາຫິວກະຫາຍ, ເຮົາສະແຫວງ, ເຮົາຈະໄດ້ຮັບການເຕັມລົ້ນຢູ່ໃນພາຍໃນ. ກໍຄືມັນເຕັມເທົ່ານີ້ ແລ້ວມັນກໍຈະລົ້ນອອກມາເນາະ. ຂອບຄຸນພະເຢຊູ. ສະນັ້ນ ຢາກມອບວິດີໂອ ຫຼື ມອບຄວາມຝັນ ແລະ ການແບ່ງປັນນີ້ໃຫ້ກັບພີ່ນ້ອງພິຈາລະນາເບິ່ງ. ຢ່າລືມນະ, ຜູ້ໃດເຊື່ອແບບໃດໄດ້ແບບນັ້ນ. ຖ້າວ່າ ໂອ້ ເຮົາພໍລະ ເອົາຈັ່ງຊີ້ລະ, ພີ່ນ້ອງກໍຈະໄດ້ແບບນັ້ນ. ຂ້ານ້ອຍນີ້ບໍ່ເຄີຍພໍຈັກເທື່ອ, ແບບເອົາຢູ່ຈັ່ງຊີ້ກັບພະເຈົ້າ, ຢາກສຳຜັດ, ຢາກຮັບການຟື້ນຟູສຳຜັດເຕັມລົ້ນ, ຮັບການແຕະຕ້ອງກັບພະເຈົ້າທັງວັນທັງຄືນ. ມັນເຮັດໃຫ້ຊີວິດຂອງເຮົາມັນມີພະລັງໃນການເດີນກັບພະເຈົ້າ, ໃນການຮັບໃຊ້ພະເຈົ້າ. ເຮົາບໍ່ເໜັດບໍ່ເໜື່ອຍໃນຈິດໃຈຂອງເຮົາ, ມັນຟື້ນ, ມັນຟູ, ມັນຕື່ນເຕັ້ນ ແລະ ເຮົາມີພະລັງໃນການເປັນພະຍານ. ແຕ່ວ່າຖ້າເຮົາບໍ່ມີນະ, ແຕ່ລະມື້ກໍເສົ້າ, ບໍ່ມີອັນໃດຈະໜູນໃຈຄົນນະ, ບໍ່ມີຫຍັງຈະແບ່ງປັນໃຫ້ຄົນ. ຖາມສະບາຍດີກໍບໍ່ໄດ້, ຍິ້ມໃຫ້ກໍບໍ່ໄດ້. ເພາະວ່າບາງຄົນນະ ມີແຕ່ຄວາມອຸກອັ່ງ, ມີແຕ່ຄວາມເສົ້າ, ມີແຕ່ຄວາມນ້ອຍໃຈ, ມີແຕ່ຄວາມອິດສາບັງບຽດ, ມີແຕ່ຄວາມ, ບາງຄົນກະຕື່ນຂຶ້ນມາແຍງແວ່ນກະເບິ່ງໜ້າຕົວເອງກະສົງສານຕົວເອງລະ. ມັນມີແຕ່ອາການລົບ ເພາະເຮົາບໍ່ໄດ້ເຕັມລົ້ນພາຍໃນ. ແຕ່ຄົນເຕັມລົ້ນໃນພາຍໃນ ມັນບໍ່ມີອາການລົບຢູ່ໃນພາຍໃນ, ບໍ່ມີອາການລົບໃນແນວຄິດ ແລະ ມີແຕ່ສິ່ງດີໆອອກມາ. ເພາະສິ່ງດີໆທີ່ເຮົາໄດ້ຮັບຈາກພະເຈົ້າ, ຈາກອົງພະວິນຍານບໍລິສຸດ ທີ່ລົ້ນຫຼັ່ງໄຫຼຈາກຊີວິດຂອງເຮົາເນາະ. ສະນັ້ນ ຂໍໃຫ້ພະຄຸນຄວາມຮັກຂອງພະເຈົ້າຖ້ວມລົ້ນ ແລະ ເຕັມລົ້ນຫຼັ່ງໄຫຼໃນຊີວິດຂອງພີ່ນ້ອງເນາະ. ເອົາສັ້ນໆ ດຽວອະທິຖານນຳກັນເນາະ. ອະທິຖານນຳກັນ. ພະລາຊະບິດາເຈົ້າ, ລູກຂອບຄຸນພະອົງສຳລັບພະຄຸນຄວາມຮັກ, ຄວາມສັດຊື່, ຄວາມບໍລິສຸດ, ຄວາມຍຸຕິທຳ, ການຊົງເປັນພະເຈົ້າຂອງພະອົງທີ່ບໍ່ມີການປ່ຽນແປງ, ພະສັນຍາຂອງພະອົງບໍ່ມີການປ່ຽນແປງ, ຄວາມຮັກຂອງພະອົງ. ພວກລູກຖ່ອມໃຈສະແຫວງຫາພະພັກຂອງພະອົງ. ຂໍການຊົງຊຳລະດ້ວຍເລືອດຂອງພະອົງ, ພະເຢຊູຄຣິດ, ແລະ ລູກເປີດໃຈທີ່ຈະຮັບເອົາການເຕັມລົ້ນທີ່ມາຈາກອົງພະວິນຍານບໍລິສຸດ. ທຸກຖ້ອຍຄຳ ແລະ ພະສັນຍາຂອງພະອົງ, ລູກຮັບເອົາຖ້ອຍຄຳຂອງພະອົງ ໃນການຫຼໍ່ລ້ຽງໃນຊີວິດຂອງພວກລູກ ຜ່ານອົງພະວິນຍານບໍລິສຸດທຸກວັນ, ທັງວັນທັງຄືນ. ລູກຮັບເອົາການທຳງານ, ການສວມທັບ, ການເຕັມລົ້ນທີ່ມາຈາກພະວິນຍານບໍລິສຸດຂອງພະເຈົ້າ. ຕັ້ງແຕ່ຫົວເຖິງຕີນ, ຈາກພາຍໃນແລ້ວລົ້ນອອກມາຈາກພາຍນອກ. ຮັບການຟື້ນຟູ ແລະ ປົວແປງຈິດໃຈພາຍໃນ, ການຊຳລະດ້ວຍເລືອດຂອງພະອົງ, ພະໂລຫິດຂອງພະເຢຊູ, ການທຳງານທີ່ມາຈາກພະວິນຍານບໍລິສຸດຂອງພະເຈົ້າ. ລູກນ້ອມນະມັດສະການ, ຮັບເອົານິມິດຄວາມຝັນການເປີດເຜີຍ. ລູກຮັບເອົາສິດທີ່ຢູ່ເໜືອທຳມະຊາດ, ການເຄື່ອນໄຫວ, ການຊົງນຳ, ການຊົງສຳແດງທີ່ຢູ່ເໜືອປັນຍາ, ຢູ່ເໜືອກົດເກນ, ຢູ່ເໜືອລະບົບການຂອງມະນຸດ. ຂອບຄຸນພະເຢຊູສຳລັບອົງພະວິນຍານບໍລິສຸດທີ່ນຳພວກລູກ, ທີ່ເປີດເຜີຍໃຫ້ພວກລູກໄດ້ຮັບຮູ້, ໄດ້ເຂົ້າໃຈໃນໂລກຂອງຝ່າຍວິນຍານ ແລະ ມີປະສົບການໄດ້ຮັບຢ່າງອີ່ມເຕັມແຕ່ລະມື້ແຕ່ລະວັນ ແລະ ເປັນພະພອນສົ່ງຕໍ່ໃຫ້ແກ່ຄົນມາກມາຍໃນບົນໂລກນີ້ ທີ່ຍັງຫ່ຽວແຫ້ງ, ທີ່ຍັງຂາດເຂີນໃນຄວາມຮັກ, ໃນສັນຕິສຸກ, ໃນຄວາມຊື່ນຊົມຍິນດີ ແລະ ລູກອະທິຖານໃຫ້ຄົນທັງຫຼາຍທີ່ໄດ້ຮັບເໝືອນພວກລູກໄດ້ຮັບ. ຂອບຄຸນພະອົງ, ຂໍການເປີດຕາໃຈໃນຝ່າຍວິນຍານ ໃຫ້ພີ່ນ້ອງເຫຼົ່ານີ້, ພີ່ນ້ອງລາວ, ພີ່ນ້ອງໄທໃນບົນໂລກນີ້ ມີປະສົບການກັບພະເຢຊູ, ມີປະສົບການກັບພະວິນຍານ, ມີປະສົບການກັບການເຕັມລົ້ນ, ກັບການຊົງສະຖິດ, ການເຄື່ອນໄຫວຢ່າງແຮງກ້າຂອງອົງພະວິນຍານບໍລິສຸດໃນພາຍໃນແຕ່ລະມື້ແຕ່ລະວັນ ໃນການໃຊ້ຊີວິດ. ການຟື້ນຟູ, ການອັດສະຈັນ, ລິດອຳນາດທີ່ຈະປ່ຽນແປງພາຍໃນ, ທີ່ພວກລູກຈະມີຊີວິດຢູ່ເໜືອບັນຫາ, ຢູ່ເໜືອບົນໂລກນີ້, ຢູ່ເໜືອວິນຍານຊົ່ວຜີຮ້າຍ, ຢູ່ເໜືອການທົດລອງຕ່າງໆ. ຂອບຄຸນພະເຢຊູ. ຂໍພະເຢຊູໄດ້ຮັບກຽດ, ພວກລູກນ້ອມຮັບເອົາ, ເຊື່ອຮັບເອົາທຸກຢ່າງທີ່ມາຈາກພະອົງ. ລູກຈຶ່ງອະທິຖານໃນພະລາຊະນາມຊົງລິດຂອງພະເຢຊູຄຣິດເຈົ້າ. ອາເມນ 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 ອາເມນ. ຂອບຄຸນພະເຢຊູເນາະ. ຂໍພະເຢຊູໄດ້ຮັບກຽດ. ເຮົາຈະພົບກັນໃໝ່ໃນຄລິບຕ່າງໆເນາະ. ໄດ້ຮັບສິ່ງໃດຈະແບ່ງປັນອອກໄປ, ພີ່ນ້ອງຢູ່ບໍ່ເປັນດອກແຕ່ລະມື້. ໄດ້ຮັບຖ້ອຍຄຳ, ໄດ້ຮັບຄວາມເຂົ້າໃຈອັນໃດ, ໄດ້ຮັບອັນໃດຈາກພະເຈົ້ານີ້, ຂ້ານ້ອຍຈະຫວ່ານອອກໄປໃນບົນໂລກນີ້ເລີຍ. ໃຫ້ຄົນທັງຫຼາຍໄດ້ກິນ, ໄດ້ອີ່ມ, ໄດ້ຟັງ, ໄດ້ມ່ວນໄປນຳກັນ. ບໍ່ມັກຄວາມໂສກເສົ້າ, ບໍ່ມັກຄວາມຜິດຖຽງວຸ່ນວາຍສັບສົນ, ບໍ່ມັກໃນສິ່ງເຫຼົ່ານັ້ນ ແລະ ສັ່ງປະຕິເສດອອກໄປ. ວິນຍານຊົ່ວຜີຮ້າຍເຫຼົ່ານັ້ນ, ການພ່າຍແພ້ອັນໃດກໍແລ້ວແຕ່, ຄວາມສັບສົນ, ບໍ່ມັກ. ມັກແຕ່ຢູ່ໃນຄວາມລ່າເລີງ, ຄວາມມ່ວນຊື່ນ, ສັນຕິສຸກໃນພະວິນຍານ, ໃນພະເຈົ້າເນາະ. ເອົາ ພີ່ນ້ອງເດີນຕໍ່ໄປເດີ ຢ່າຍອມແພ້ເດີ. ຜູ້ໃດຍັງບໍ່ໄດ້ສະແຫວງຫາ, ອະທິຖານ ບໍ່ຢຸດອະທິຖານສະແຫວງຫາພະເຈົ້າຕໍ່ໆໄປ. ເມື່ອພີ່ນ້ອງພົບແລ້ວ ພີ່ນ້ອງຈະຢູ່ບໍ່ໄດ້. ພີ່ນ້ອງຈະເປັນພະຍານເວົ້າເລື່ອງພະເຈົ້າ ໄປບ່ອນໃດອົດບໍ່ໄດ້ ຢາກໃຫ້ຄົນໄດ້ພົບ ໄດ້ກິນ ໄດ້ດື່ມ. ຂອບຄຸນພະເຢຊູ. ຂ້ານ້ອຍກໍໄດ້ຮັບປະສົບການໃນພະອົງມາກມາຍ ແລ້ວກໍຢູ່ບໍ່ໄດ້ ມັນຮ້ອນພາຍໃນນີ້ນະ ມັນເກີດເປັນພະລັງອຳນາດ. ບາງມື້ນີ້ເທດຫ້າເທື່ອ. ໂອ້ຍ ພີ່ນ້ອງ ຄັນຄົນທີ່ບໍ່ເຂົ້າໃຈນີ້ກໍວ່າໂພດແທ້. ຫ້າເທື່ອແທ້ເດ້ພີ່ນ້ອງ. ຮາເລລູຢາ. ຂອບຄຸນພະເຢຊູເນາະ ພະອົງແສນດີ. ບາຍບາຍລະ ລົງລະ. ຮາເລລູຢາ. ໂອ້ ມ່ວນເວີຍ ມ່ວນ. ຄຸນພະເຢຊູ. ໂອ້ ຮາເລລູຢາ. ຫຼາຍຄົນບໍ່ເຂົ້າໃຈ ຕ້ອງເຂົ້າມາປະສົບການກັບຄວາມຍິ່ງໃຫຍ່ ກັບຄວາມຮັກຂອງພະເຈົ້າດ້ວຍຕົວຂອງພີ່ນ້ອງເອງ ແລະ ພີ່ນ້ອງຈະເຂົ້າໃຈ. ເອົາ ບາຍບາຍ ພະເຈົ້າອວຍພອນ. ໂອ້ ຮາເລລູຢາ. ໂອ້ ມັນຮ້ອນບຸບໆໆໆ ເປັນເໝືອນກັບພູເຂົາໄຟລະເບີດ ພຸບໆໆໆ ຂຶ້ນມາ. ໂອ້ ຮາເລລູຢາ. ເອເມນ ເອເມນ. ອັນນີ້ແຫຼະຄົນບໍ່ເຂົ້າໃຈ ຫຼາຍຄົນບໍ່ເຂົ້າໃຈ. ເປັນຫຍັງ? ເປັນຫຍັງອີກແລ້ວ? ຫຼາຍຄົນບໍ່ເຂົ້າໃຈ. ບຶດໜຶ່ງກໍຫົວ ບຶດໜຶ່ງກໍໄຫ້ ເປັນອີ່ຫຍັງອີກແລ້ວ? ບຶດໜຶ່ງກໍສຽງດັງ ຮາເລລູຢາ. ໂອ້ຍ ຮາເລລູຢາ. ໂອ້ຍ ຄົນນີ້ບໍ່ມັກບໍ່ຄວາມຊື່ນຊົມຍິນດີນີ້? ມັກໜ້າບູດ ໜ້າຫ່ຽວ ໜ້າແຫ້ງບໍ່? ແບບເຄັ່ງຕຶງ ກົດດັນ. ບາງຄົນນີ້ມີມາດ ມີວາດ ມີຊົງເດ້ ແຕ່ມັນທຸກໃຈ. ເກີດມາເປັນມະນຸດນະ ເກີດມາມີຄັ້ງດຽວນັ້ນແຫຼະ ຄືບໍ່ສະແຫວງຫາການສະບາຍໃຈຂອງຕົວເອງ? ແຕ່ລະມື້ລະຢູ່ໃນຄວາມກົດດັນຢູ່ ເຄັ່ງຢູ່ພາຍໃນ. ໂອ້ຍ ຮາເລລູຢາ. ຄວາມຊື່ນຊົມຍິນດີນີ້ພີ່ນ້ອງ ມັນເປັນຮອດຢາວິເສດທີ່ຈະຕ້ານທານໃນພູມ ເປັນພູມຕ້ານທານພາຍໃນ ເຮັດໃຫ້ສຸຂະພາບກໍເຂັ້ມແຂງ ຈິດໃຈກໍລ້າ ຈິດໃຈກໍມ່ວນຊື່ນ ມີພະລັງ. ໂອ້ຍ ຮາເລລູຢາ. ຂອບຄຸນພະເຢຊູເນາະ ຂອບຄຸນພະເຢຊູ. ໂອ້ ຮາເລລູຢາ. ຄັນໄດ້ມ່ວນກັບພະເຈົ້ານີ້ ໄຫຼໄປຕາມປານລົມພີ່ນ້ອງ. ຫຼາຍຄົນມາຟັງນີ້ ບໍ່ເຂົ້າໃຈເດ້. ເຮີ້ຍ ຈັກເວົ້າອີ່ຫຍັງ ຈັກແມ່ນເວົ້າອີ່ຫຍັງ ເລື່ອງອີ່ຫຍັງ. ບາງຄົນນີ້ນະ ບາງຄົນນີ້ເກັ່ງແທ້ໆ ເລື່ອງພະຄຳພີນີ້ ເວົ້າເກັ່ງພະຄຳພີ ເວົ້າຫຼາຍ ເວົ້າຫຼາຍຢູ່ພະຄຳພີ ບັດພາຍໃນນີ້ແຫ້ງ ເວົ້າເປັນຕຳລາຊື່ໆ ເວົ້າເປັນຕຳລາ. ອັນຄວາມຊື່ນຊົມຍິນດີກໍເຫັນຢູ່ໃນພະຄຳພີ ໃນຟີລິບປອຍບົດທີ 4 ຂໍ້ 4 ເວົ້າໄດ້ ເທດໄດ້ ແຕ່ມັນບໍ່ໄດ້ລົ້ນຢູ່ໃນພາຍໃນຄວາມຊື່ນຊົມຍິນດີ ເຫັນຢູ່ໃນພະຄຳພີນີ້ ການເຕັມລົ້ນ ເດວິດກໍເຕັມລົ້ນ ພະເຈົ້າທຳໃຫ້ຈອກຖ້ວຍຂອງເດວິດເຕັມລົ້ນ ເຮົາລະຄືບໍ່ເຕັມລົ້ນລະ? ຄົນທີ່ເຕັມລົ້ນຊິໄປຫ່ຽວແຫ້ງຈັ່ງໃດ? ບໍ່ໄດ້ທຸກໂສກ ບໍ່ໄດ້ອຸກອັ່ງ ບໍ່ໄດ້ແບກຫາບໂລກ. ຜູ້ໃດຢາກແບກຫາບໂລກກໍແບກເດີ ຄົນໃດເຊົາແບກແລ້ວ. ເອົາ ເອເມນ ແມ່ນແຫຼະ ໃບ 500 ດອນດຽວນີ້ ບໍ່ແມ່ນໃບ 100 ເດ້. ພະເຈົ້າ ຄືຄວາມໝາຍ ພະເຈົ້າທຳນີ້ນະ ໃນສິ່ງທີ່ພະວິນຍານບໍລິສຸດ ໃນສິ່ງທີ່ພະເຈົ້າທຳນີ້ ເໜືອວິທີການຂອງມະນຸດ ເໜືອຫຼັກການຂອງມະນຸດ. ພະອົງເອົາໃຫ້ເຮົານີ້ມາກມາຍ. ເຫັນບໍ່ ພະເຈົ້າລ້ຽງ 5000 ຄົນ ພະເຢຊູລ້ຽງ 5000 ຄົນ ເຈົ້າຊິກິນຂະໜາດໃດ? ຈົນເກັບອາຫານເຫຼືອໄວ້ນະ ຈາກປາສອງໂຕ ເຂົ້າຈີ່ຫ້າກ້ອນ ເກັບລົ້ນຈົນລົ້ນ 12 ກະບົງ ເຫຼືອເດ້ນະ ລົ້ນ. ອັນນັ້ນແຫຼະ ອັນນັ້ນຄືການເຕັມລົ້ນ. ເຫັນບໍ່ ການລ້ຽງດູຂອງພະອົງ. ເອົາ ຊິໄປກິນລອບສາມກໍໄປໂລດ ເຈົ້າກິນຈົນທ້ອງເຈົ້າໄຂ່ພຸ້ນ ຈະເອົາຂະໜາດໃດ? ນັ້ນແຫຼະຄືການລ້ຽງດູຂອງພະເຈົ້າຢ່າງເຕັມລົ້ນ. ເຮົາເລີ່ມຮັບເອົາຈາກຝ່າຍວິນຍານ ບໍ່ມັກວ່າ ໂອ້ ຂ້ານ້ອຍນີ້ມັກການແຊ່ຢູ່ໃນການເຕັມລົ້ນໃນສັນຕິສຸກນີ້ ໂອ້ຍ ແຊ່ໄດ້ເປັນຊົ່ວໂມງ ແຊ່ໄດ້ເປັນມື້ນະ ມ່ວນຊື່ນ. ຄົນບໍ່ມີປະສົບການບໍ່ເຂົ້າໃຈດອກ. ມ່ນບໍ່? ໂອ້ຍ ຂອບຄຸນພະເຢຊູ. ຢາກໃຫ້ພີ່ນ້ອງໄດ້ນະ, ຢາກໃຫ້ພີ່ນ້ອງ ອັນມາເວົ້າມາອັດນີ້ ບໍ່ແມ່ນຢາກໃຫ້ມາຍ້ອງມາຊົມມາຫຍັງດອກ. ຢາກໃຫ້ພີ່ນ້ອງ, ຢາກໃຫ້ຄົນໃນບົນໂລກນີ້ນີ້ ມີຄວາມສຸກ, ມີສັນຕິສຸກ, ມີຮອຍຍິ້ມມ່ວນຊື່ນລ່າເລີງໄປນຳກັນ. ໂອ້ຍ ຂອບຄຸນພະເຢຊູເນາະ. ເອົາ ເອແມນ. ບາຍລະ ສາມລອບລະ ໄປໄດ້ແທ້ລະ. ຄັນບໍ່ໄປກໍຊິ ອະທິຖານເນາະ. ອະທິຖານລຽບຮ້ອຍລະ. ບາຍບາຍ ພົບກັນໃໝ່ເດີ. ພະເຈົ້າ ພະເຢຊູຮັກພີ່ນ້ອງທຸກຄົນເນາະ. ມີຫຍັງກໍເປັນກັນເອງ ທັກທາຍ ຂຽນເຂົ້າມາ ແລ້ວກໍລົມກັນແບບງ່າຍໆ ສະບາຍໆ ບໍ່ເຄັ່ງຕຶງເດີ. ເອແມນ. ເອົາ ນອນຫຼັບຝັນດີທຸກຄົນ. ເອແມນ. ບາຍບາຍ.